ເປັນແມ່ໝ້າຍ ແລ້ວກໍຍັງບໍ່ພໍ ຍັງມາເປັນແມ່ຮ້າງອີກບາດນີ້. ແມ່ນ ຄິດວ່າເຂົາຊິລ້ຽງລູກເຮົາ ຄິດວ່າເຂົາຊິແຍງລູກເຮົາໃຫ້ ຮູ້ຈັກວ່າເຂົາຊິຖິ້ມຊິປະນັ້ນນີ້ ຈະເປັນແມ່ໝ້າຍຕະຫຼອດກໍໄດ້. ບໍ່ໄດ້ໂທຫາກັນເລີຍ? ບໍ່ ບໍ່ມີຮອດມືຖື. ຕິດຕໍ່ ອັນຂາດການຕິດຕໍ່ນັ້ນ 6 ເດືອນຊັ້ນບໍ່? ແມ່ນ. ໂອ້ ຫຶງເຕີບແລ້ວເນາະ. ຄ່າດິນນີ້ 5 ລ້ານ ຢາກໄດ້ ຈະບາຍ ຈະເປັນແມ່ໝ້າຍ. ແຕ່ຄັນເຈົ້າບໍ່ນັ້ນ ຄັນຂ້ອຍຈະຕັ້ງເຮືອນເຈົ້າມ້າງເລີຍ ຈຳເປັນແຫຼະ ເຮັດແນວໃດ. ເພິ່ນມາບອກຈັກເທື່ອແລ້ວນີ້? ສາມເທື່ອແລ້ວເຂົາຖາມ. ຢູ່ນີ້ບໍ່? ຄົນໃນບ້ານນີ້ບໍ່? ຕັດໃໝ່ ກົ້ມໄປນັ່ງກໍບໍ່ໄດ້ ໄປຍ່ຽວກໍບໍ່ໄດ້ນະ ຄັນມັນເຈັບ. ມັນແໜ້ນໄປເບິດນະເນາະ. ມັນແໜ້ນ ຄັນພັກຜ່ອນ ຄ້າຍໆວ່າມັນປັ້ນເນາະ ປັ້ນ ພັກຜ່ອນທີ່ຢ້ານໝູ່ ກໍໄຊຍະນັ້ນແຫຼະ. ໄຊຍະນີ້ມັນຂຶ້ນແຂວງໃດເອີຍ? ເຈົ້າບໍ່ໄດ້ຖາມບ້ານລາວບໍ່? ບໍ່. ຊື່ຫຍັງເອົາ? ແຂວງ ຈັກເຂົາເວົ້າ ເຂົາກໍບໍ່ຖາມ. ຊື່ຫຍັງ ຜົວເຈົ້ານະ? ຊື່ເສີດ. ຊື່ເສີດ. ມາຕໍ່ກັນພີ່ນ້ອງເນາະ ຫຼັງຈາກຄລິບທີ່ແລ້ວກະ ບ່າວຊຽງໄດ້ນຳສະເໜີໃຫ້ພີ່ໃຫ້ນ້ອງຮູ້ຈັກແບບພໍຄ່າວໆເນາະ. ວັນນີ້ກະມາຮອດໜ້າບ້ານເຮືອນຊານຂອງລາວແລ້ວເນາະພີ່ນ້ອງເນາະ. ຖືວ່າ ໂອ້ ເປັນເຂດເກົ່ານານແລ້ວພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າທາງເອື້ອຍເພິ່ນນີ້ຊິຈຳບ່າວຊຽງໄດ້ຫຼືບໍ່ນີ້ພີ່ນ້ອງເນາະ. ເອົາ ເບິ່ງນຳກັນ. ສະບາຍດີອ້າຍ. ເອົ້າ ຈຳກັນໄດ້ຢູ່ບໍ່? ຕະຫຼອດຈາກເລີຍນີ້. ນີ້ແຫຼະເນາະ. ຖືປະ ຜົວປະເລີຍ. ຮູ້ສຶກວ່າໃນຮອບ 2 ປີເດ້ເນາະ ເຮົາບໍ່ໄດ້ມາເຈີກັນເນາະ. ໂດຍ ໂດຍ. ນານແລ້ວເນາະ ຕະກີ້ກໍຂ້າມຫ້ວຍຂ້າມເຊມາເນາະ. ອັນນີ້ຜູ້ນີ້ບໍ່ລູກຊາຍ? ອັນ ໂດຍ ສອງຄົນໄປຮັບຈ້າງ ຂ້ອຍກໍມາແຕ່ຮັບຈ້າງ. ໂດຍ ໂດຍ ເອົາ ນັ່ງລົງກ່ອນກໍໄດ້ ເອົາ ຢ້ານວ່າເມື່ອຍເນາະ. ໂດຍ. ນີ້ເລີຍພີ່ນ້ອງເອີຍ ຊື່ແນວໃດກໍເຮົາລືມເລີຍ. ຊື່ວັນ. ຊື່ວັນເດ້ເນາະ. ເພາະວ່າ ຝົນຕົກກໍບໍ່ໄດ້ນອນເລີຍ ອ້າຍຂຶ້ນເບິ່ງເບິດນີ້. ບໍ່ເຫັນຢູ່ ເຫັນຫຼັງຄາຢູ່ປິວໄປເບິດແຫຼະທາງນັ້ນນະ. ໂດຍ. ດຽວຈັ່ງຊິຍ່າງເລາະເບິ່ງເນາະ. ມາແຕ່ຮັບຈ້າງ. ຜົວກໍປະຖືພາແລ້ວ ກໍມັ່ງແລ້ວ. ທ້ອງບໍ່? ແມ່ນ. ອ້າວ ເບິ່ງເດີ ໂທດເດີ ຈັ່ງວ່າແທ້ນີ້ພີ່ນ້ອງເອີຍ ເປັນຈັ່ງໃດນະ? ເຖິກແລ້ວ. ຄືວ່າອັນກ່ອນໜ້າເຮົາມາຕັ້ງແຕ່ໃນຮອບ 2 ປີທີ່ແລ້ວ ກໍຄືວ່າບໍ່ໄດ້ມີຜົວແລ້ວວ່າຕອນນັ້ນນະ? ຍັງ ບັດຖືພາເຂົາປະທຸກ. ເອົາຫັນໜ້າມາພີ້ກໍໄດ້ ຫັນໜ້າມາພີ້ ບໍ່ເຫັນນະກ້ອງ. ຕອນນັ້ນນະຍັງບໍ່ທັນໄດ້ມີຜົວເນາະ? ຍັງ. ບັດນີ້ນະ ອັນ ມາເອົາຜົວຊັ້ນບໍ່? ເອົາຜົວກໍໄດ້ 6 ເດືອນ ເຈົ້າ ຖືພາຜົວປະ ປະໄດ້ເຫັນລູກຫຼາຍປະ ແຕ່ເຮັດມາກັນ ມາກັນເຫັນທຸກເຫັນຍາກເຮືອນນັ້ນນີ້ ເຈົ້າ ເຂົາເມືອປະ. ເອົາ ເອົາອີກແລ້ວພີ່ນ້ອງເອີຍເນາະ. ມັນກໍສະເທືອນກັນເບິດທີບແລ້ວແບບນີ້ເນາະ. ບາງເຮືອນກໍດອກມາແລ້ວ ບໍ່ມີສັງກະສີ ຝົນຕົກປຽກມາແລ້ວບໍ່ນອນ. ເນາະ ອັນສາວວັນ ອັນທາງອັນຜູ້ອັນລູກຄົນເກົ່າເຈົ້ານັ້ນ ແລະລູກນຳກັນຈັກຄົນຊະ? ສາມ. ສາມຄົນບໍ່? ອໍ ສາມຄົນໄດ້ຕອນອ້າຍສະພາບ. ເພາະວ່າຕັ້ງແຕ່ເຮົາພໍ້ເຈົ້າຢູ່ຂ້າງທາງພຸ້ນແຫຼະ ແຕ່ກີ້ເນາະ ແລກໆເນາະ. ໂດຍ ໂດຍ. ຊື້ໜໍ່ໄມ້ບໍ່ຕອນນັ້ນ? ເຈົ້າໄປຂາຍໜໍ່ໄມ້ບໍ່? ຂາຍໜໍ່ໄມ້ ອັນນີ້ມາແຕ່ຮັບຈ້າງຫາໄຮ່ເຂົາ. ມາແຕ່ຮັບຈ້າງຖາງໄຮ່. ຫາໄຮ່ ຮືໄຮ່ກັບລູກ. ນີ້ລູກລາວກັບພີ່ນ້ອງ ລູກໃຫຍ່ເບິດແລ້ວບໍ່? ໃຫຍ່ນັ້ນເດ້ ຜູ້ເສື້ອແດງຢູ່ພຸ້ນ ມາແຕ່ຮັບຈ້າງນະ. ຖ້າຢູ່ລູກກໍເປັນ ເລີ່ມເປັນບ່າວເບິດແລ້ວເນາະ. ແຕ່ວ່າຍາກຜູ້ໃນທ້ອງນີ້ຕິ ບາດນີ້ເນາະ. ຍາກແລ້ວ ເຈັບໄຂ້ກໍບໍ່ໄປ ບໍ່ມີເງິນໄປໂຮງໝໍ ຢາກອີໂກ້ກໍບໍ່ໄດ້ ເຈັບໝົດກາງຄືນ. ກໍຍັງບໍ່ໄດ້ຝາກທ້ອງຝາກຫຍັງຈັກເທື່ອບໍ່? ຍັງບໍ່ມີເງິນ. ພໍໄດ້ຊື້ເຂົ້າ ເຂົ້າກໍໝົດແລ້ວເດ້ ບໍ່ໄດ້ມາຫາເຂົາຈ້ະ. ອາຍຸຈັກປີແລ້ວເຈົ້າ? 30 ແລ້ວ. 30 ປີ. ເຮົາກໍມັ່ງ ເຮົາຖືພານີ້ແຫຼະ ຈັກຊິເຮັດແນວໃດ. ອັນເອົາຜົວນະໄດ້ 6 ເດືອນຊ້ຳບໍ່? ຢູ່ປີໜຶ່ງ ຫາກະຖືພາ. ອັນເອົາຢູ່ນຳກັນນະປີໜຶ່ງ. ໂດຍ. ບັດນີ້ນະຖືພານະໄດ້ 6 ເດືອນນີ້ແຫຼະ. ບັດນີ້ລາວປະໄດ້ຈັກເດືອນແລ້ວຊະຜົວເຈົ້າ? ຈັກ ຂ້ອຍກໍລືມແລ້ວເດ້. ອັນປະເຈົ້າໄປນີ້ໄດ້ 4 ເດືອນແຫຼະ. 4 ເດືອນບໍ່? ຫາກະ 4 ເດືອນ. ອໍ ນີ້ຈະທ້ອງເນາະ ບັດນີ້ຈັກເດືອນແລ້ວນີ້ນະ? ຫົກ. 6 ເດືອນແລ້ວ ຫົກ ເຈັດ ແປດ ອີກ 3 ເດືອນເດ້ນີ້ເນາະ. ຍັງ 3 ເດືອນ. ຈະໄປໂຮງໝໍ ໄປອີໂກກະນອນກາງຄືນກະແຂງໝົດ ຂອງບໍ່ມີ. ທ້ອງແຂງຈັ່ງບໍ່? ບໍ່ ເຈົ້າເຮັດວຽກໜັກນີ້ບໍ່ໄດ້ເດ້ນີ້ ທ້ອງແຂງ ປັ້ນເດ້ ຄົນນ້ອຍປັ້ນເດ້. ຄັນວ່າບໍ່ໄດ້ເຮັດວຽກໜັກກໍບໍ່ມີເຂົ້າກິນ. ຕ້ອງຮັບຈ້າງລະ ເບິ່ງຈັ່ງຊື້ສັງກະສີກໍບໍ່ມີເງິນ ດອກມັນປຽກໝົດ ບ່ອນນອນມັນ. ອັນຜົວປະຊັ້ນບໍ່ອັນນີ້ນະ? ຜົວປະ ອ້າຍບອກ. ເປັນນີ້ໄດ໋ ລາວຄືປະເອົາ? ປະໄດ້ ເຫັນທຸກຍາກ ເຫັນລູກຫຼາຍ ແຕ່ລາວເຫັນລູກຂ້ອຍ ລາວປະ. ອັນໄດ້ລູກນຳກັນກັບຜູ້ນີ້ແມ່ນບໍ່? ໄດ້ແຕ່ຜູ້ນີ້ລະ. ບັດນີ້ລາວກໍປະແລ້ວເນາະ. ເຈົ້າວ່າເພິ່ນເມືອຢາມບ້ານຢາມຊ່ອງຊື່ໆບໍ່ຈັກ? ບໍ່ ລາວປະທາງບ້ານນີ້ ເຂົາປະແລ້ວ. ໂອ້ ເລີກລາຈັກປີແລ້ວເນາະ? ປະກັນແລ້ວ. ຄົນບ້ານໃດຜົວເຈົ້າ? ຄົນໄຊຍະ. ຄົນໄຊຍະ ຄົນໄຊຍະບູລີ. ແມ່ນ. ເອົາ ຢູ່ຄົນລະແຂວງຕົວນີ້ເນາະ. ແມ່ນ. ເອົາ ເປັນນີ້ໄດ໋ ຄືໄດ້ມາພົບປະພົບເຈີກັນ ໄປເຈີກັນຢູ່ໃສນະ? ລາວມາເຮັດວຽກເດ້ ລາວມາເຮັດໂຮງງານ. ອໍ ເຮັດວຽກຢູ່ໂຮງງານ. ແລ້ວຈະ ອັນທາງສາວວັນນະໄປເຈີຢູ່ໃສເຈົ້າ? ລາວກໍມາຫຼິ້ນ. ມາຫຼິ້ນຢູ່ເຮືອນນີ້ບໍ່? ເຮັດວຽກຢູ່ໂຮງງານນັ້ນແຫຼະ ຂ້ອຍ. ອໍ ມາຫຼິ້ນຢູ່ເຮືອນນີ້ບໍ່? ມາຫຼິ້ນຢູ່ເຮືອນນີ້ ແລ້ວກໍອັນຄົບຫາຄຸຍກັນເນາະ. ອາຍຸຈັກປີຊະ? ໄດ້ປີໜຶ່ງຢູ່. ບໍ່ແມ່ນ ອັນຜູ້ບ່າວອາຍຸຈັກປີ ຜົວເຈົ້ານະ? ລາວ 42. ໂອ້ ອາຍຸຫຼາຍແລ້ວເນາະ. ລາວແກ່ແລ້ວ. ເຮົາທຸກ ເຮົາຖືພານີ້ ອ້າຍເອີຍ ຄັນມີເຂົາຊ່ອຍຖືພານັ້ນແຫຼະ ບໍ່ມີເງິນບໍ່ມີຄຳ. ມື້ນີ້ເພິ່ນເມືອແລ້ວ ເພິ່ນບໍ່ໄດ້ມາເລີຍນະເນາະ? ບໍ່ໄດ້ມາແລ້ວ ປະກັນແລ້ວ. ເນາະ. 6 ເດືອນນີ້ແຫຼະ ຍັງ 3 ເດືອນກໍຢູ່ໃຜ. ເຮົາມາແຕ່ຮັບຈ້າງນີ້. ຮັບຈ້າງອັນຖາງໄຮ່ຊັ້ນບໍ່? ຮື້ໄຮ່ເດ້. ຮື້ໄຮ່. ຫາໄຮ່ ແມ່ນ. ຮື້ແບບວ່າເຮົາຖາງແລ້ວກໍໄປຮື້. ແມ່ນ. ປ້າ ມັນຊິບໍ່ໜັກໂພປານຫຍັງບໍ່? ໂອ້ ແດດຈົນຢາກຕາຍ. ບໍ່? ຈົນວ່ານ້ຳກໍບໍ່ເຍີະ ເຂົ້າກໍບໍ່ເຍີະ. ເພາະວ່າອັນແດດຊ້ຳມື້ນີ້ເນາະ. ໂອ້ ແດດຄູ່ມື້ນະ. ໄປຮັບຈ້າງຄູ່ມື້. ໄປຮັບຈ້າງຊຸມື້ ຈະໄປແຕ່ຈັກໂມງຊະແຕ່ລະມື້? ໄປແຕ່ 6 ໂມງ. ໄປແຕ່ 6 ໂມງ. ແຕ່ 6 ໂມງເຊົ້າ. 6 ໂມງເຊົ້າ ແລ້ວຫາກັບມາ ຫາກັບມາກິນນີ້ແມ່ນບໍ່? ແມ່ນ. ເພາະວ່າເຮົາເຂົ້າໄປຫາທາງນ້ອງກັນ ແລ້ວເຮົາມາແວ່ນີ້ບໍ່ເຫັນ ເລີຍແວະເຂົ້າມານີ້. ແມ່ນແຫຼະ ໄປຮັບຈ້າງກໍຍ່າງໄກພຸ້ນ ແຕ່ບ່ອນແຕ່ເຈົ້າໆ ແຕ່ຂ້ອຍໄປຫາ ໄປຂາຍໜໍ່ໄມ້ແຫຼະ. ໝ່ອງກົກວິກຫັ້ນບໍ່? ແມ່ນ. ປ້າໂທ້ ໄປຮັບຈ້າງຢູ່ພຸ້ນແຫຼະ. ວັນເທົ່າໃດອັນນັ້ນນະ? 50. ວັນລະ 50. ອັນເຂົ້າເດ້ ຈະຖືກິນນຳເອງບໍ່? ກິນນຳເຂົາ ເຂົ້າວັນ 50 ຂ້ອຍບໍ່ມີເຂົ້າ ແຕ່ກໍກິນນຳເຂົາ. ໂດຍ ບັດນີ້ອັນນັ້ນເດ້ ອັນລູກເຕົ້າເດ້ ເພິ່ນກໍໄລ່ໃຫ້ຄືກັນບໍ່ ລູກເຈົ້າ? ລູກເຕົ້າຄື 30 ເຂົາ. ລູກໃຫ້ 30 ພັນ. ນຳ ເຮັດນຳກັນຈັກຄົນລູກ? ສາມຄົນ. ລູກສາມຄົນເນາະ. ໂອ້ ສີ່ແມ່ນແຫຼະ. ລູກສີ່ແລ້ວຫວາເນາະ. ສີ່. ອັນເຈົ້າເປັນນັ້ນເປັນແມ່ໝ້າຍແມ່ນບໍ່? ແມ່ນ. ເພາະວ່າລູກນຳກັນສີ່ຄົນນີ້ຄືລູກຜົວເກົ່າແຫຼະ ອັນຜົວເສຍເນາະ. ແມ່ນ. ອັນລູກຜົວເກົ່ານັ້ນ ຜົວນັ້ນເປັນຄົນບ້ານນີ້ບໍ່? ຄົນບ້ານກະດັບ. ບ້ານກະດັບ. ແມ່ນ. ເອົາ ບ້ານກະດັບເລີຍມານີ້ເນາະ. ຜູ້ເສຍນັ້ນຕາຍນັ້ນ. ບໍ່ໄດ້ປະກັນດອກ ຕາຍ. ແຕ່ວ່າຜົວເສຍຜົວນັ້ນເນາະ. ບາດນີ້ເຈົ້ານັ້ນເປັນຄົນບ້ານນີ້ເລີຍບໍ່? ແມ່ນ ບ້ານນີ້ແຫຼະ. ຄົນບ້ານເກີດເມືອງນອນຢູ່ນີ້ເລີຍ. ແມ່ນ. ເຮືອນນີ້ກໍຂອງເຈົ້າເນາະ. ທີ່ດິນນີ້ເດ້ຊະ? ທີ່ດິນເຂົາແຫຼະ ທີ່ດິນກະເຮືອນ ກະເຮືອນຂ້ອຍນີ້ ຂ້ອຍໆຢູ່. ອໍ ແຕ່ຄັນເຂົາຢາກເຮັດເຮືອນກໍເຂົາໃຫ້ມ້າງ. ອັນນີ້ໄດ໋. ເອົາທີ່ດິນນັ້ນ ເຂົາຢາກຂາຍເດ້ ດິນເຂົາຢາກຂາຍ 5 ລ້ານ ຂ້ອຍບໍ່ໄດ້ເງິນ. ຄັນເຂົາຢາກເຮັດເຮືອນນີ້ກໍຂ້ອຍມ້າງລະ. ດິນ ມ້າງຈົນຢູ່ໃສລະ. ດິນອັນນີ້ບໍ່ ເພິ່ນຢາກຂາຍ 5 ລ້ານນະ? ໃຊ່ດິນເຈົ້າຂອງເຮືອນເພິ່ນຫຼັງນີ້ບໍ່? ໂອ້ ຄັນເຂົາຢາກເຮືອນ ຄືດິນເຂົາຢູ່ເທິງນັ້ນ. ອໍ ບໍ່ໄດ້ແມ່ນຂີ້ດິນຢູ່ຫຼັງນີ້ບໍ່? ບໍ່ແມ່ນເຮືອນລາວນີ້. ອໍ ເພິ່ນຢາກແບ່ງ ເພິ່ນຢາກຂາຍໃຫ້ນີ້ ໝ່ອງປຸກເຮືອນນີ້ບໍ່ 5 ລ້ານນະ? ເອີ ຄ່າເຮືອນນີ້ແຫຼະ ຄັນເຂົາຢາກຕັ້ງເຮືອນ ເຂົາໃຫ້ຂ້ອຍມາ 5 ລ້ານກີບ ເນາະ. ແຕ່ເຫິງແລ້ວບໍ່ ເພິ່ນເວົ້ານີ້ນະ? ເຂົາວ່າຄັນຂ້ອຍຢາກຕັ້ງເຮືອນເຈົ້າມ້າງເດ້ ຂ້ອຍກໍຈຳເປັນມ້າງລະ. ອໍ ໄດ້ເງິນກໍບໍ່ມີເງິນ. ແຕ່ວ່າຖ້າເພິ່ນ ຄືສົມມຸດ ຄືເຈົ້າມີເງິນນີ້ ເຈົ້າຊິໄປຊື້ນີ້ ເພິ່ນຂາຍໃຫ້ 5 ລ້ານ? ຂາຍ ຂາຍ. 5 ລ້ານຊັ້ນບໍ່? 5 ລ້ານ. ເຂົາຢາກໄດ້ແຕ່ 5 ລ້ານ ເຂົາຢາກດູຢາກບາຍ ຂ້ອຍເປັນແມ່ໝ້າຍເດ້ ເຂົາເອົາຊ່ຳນີ້. ຕ່າງຊ່ອຍກັນຫັ້ນແຫຼະເນາະ. ແຕ່ວ່າບໍ່ມີເງິນຊ້ຳບັດນີ້ເນາະ. ບໍ່ມີເງິນ ຊິຊື້ເຂົ້າກໍບໍ່ໄດ້ ດຽວນີ້ແຮ່ງກະແຕກຖືພາອີກ. ເຂົ້າກໍບໍ່ມີ. ຊິຫາຫຍັງ ພໍໄດ້ຊື້ເຂົ້າເດ້ ເຂົ້າກໍບໍ່ມີ ມື້ນີ້ບໍ່ໄດ້ມາເຂົ້າຊ້ຳ ວ່າຊິຊື້ເຂົ້າກິໂລນແຫຼະ ຮັບຈ້າງກິນ. ບໍ່ໄດ້ມີເຂົ້າມາເດ້ບໍ່ມື້ນີ້ນະ? ບໍ່ມີອ້າຍ. ເອົ້າ ນັ້ນເດ້ຄຸເຂົ້າ. ເອີ ແຕ່ເຮົາອັນພົບເຈີກັນຕະກີ້ນັ້ນ ໜ້າຕາກໍຊິວ່າໂອເຄກວ່ານີ້ເນາະ. ເປັນ ແຕ່ວ່າອັນຄືພີ່ນ້ອງຖາມມາເມ້ນໃນຕອນນັ້ນ ບໍ່ຊຽງລົງໃນເຟສພີ່ນ້ອງເອີຍ. ໂດຍ. ເພາະວ່າລາວນີ້ລັດຟັນ ເປັນແມ່ໝ້າຍຢູ່ ແຕ່ວ່າລັດຟັນແຫຼະ ພີ່ນ້ອງວ່າ ເອົ້າ ທຸກແນວໃດຄືວ່າລັດຟັນ? ອັນນີ້ລັດຟັນແທ້ບໍ່ນີ້ນະ? ບໍ່ ຂອງປອມໄດ້ 120,000 ນະ. ແທ້ນະ? ບໍ່ໄດ້ຫຼາຍ. ເຈົ້າຫັນມາເບິ່ງຄັກຢູ່. ບໍ່ໄດ້ໃຊ້ຂອງແທ້ ແທ້ໄດ້ເງິນແຕ່ໃສ 120,000 ມັນຄ່ອຍປິດໝົດແລ້ວ. ຄັນຊິເວົ້າກໍແບບອັນ ມັນບໍ່ແມ່ນລັດຟັນແທ້ແມ່ນບໍ່? ບໍ່ແມ່ນ ແບບວ່າ ດັດທຳມະດາຊື່ໆ ເຂົ້າສົບຊື່ ໆ ແບບຕິດໂຊຊື່ໆນະນີ້ບໍ່? ແມ່ນ ຄັນວ່າຂອງແທ້ ໂອ້ ມີເງິນແຕ່ໃສອ້າຍ ໝ່ອງຊື້ເຂົ້າ ຕອນແມ່ໝ້າຍກໍໄປຮັບຈ້າງ ຕອນນັ້ນກໍ 120,000 ກໍໃຊ້ໄດ້ ເຫັນໝູ່ໃສ່ກໍໃຊ້. ບາງຄົນກໍວ່າ ຢາກໃຫ້ງາມຫັ້ນແຫຼະເນາະ. ໂອ້ ມີເງິນ ໂດຍ. ນັ້ນແຫຼະ ເພິ່ນມອງວ່າຄືຄົນລວຍຫັ້ນນະ. ແຕ່ເກົ່າກໍແບບເປັນແມ່ໝ້າຍຈັ່ງໃຊ້ ເຫັນໝູ່ໃຊ້ກໍບໍ່ຫຼາຍເນາະ. 120,000 ໃຊ້ກໍໃຊ້ມ່ວນນັ້ນ. ໂດຍ ເປັນແມ່ໝ້າຍແລ້ວກໍຍັງບໍ່ພໍ ຍັງມາເປັນແມ່ຮ້າງອີກບາດນີ້. ແມ່ນ ຄິດວ່າເຂົາຊິລ້ຽງລູກເຮົາ ຄິດວ່າເຂົາຊິແຍງລູກເຮົາໃຫ້ ຮູ້ຈັກວ່າເຂົາຊິຖິ້ມຊິປະນັ້ນນີ້ ຈະເປັນແມ່ໝ້າຍຕະຫຼອດກໍໄດ້. ບໍ່ໄດ້ໂທຫາກັນເລີຍ? ບໍ່ ບໍ່ມີຮອດມືຖື. ຕິດຕໍ່ ອັນຂາດການຕິດຕໍ່ນັ້ນ 6 ເດືອນຊັ້ນບໍ່? ແມ່ນ. ອໍ ເຫິງເຕີບແລ້ວເນາະ ຕັ້ງແຕ່ປີໃໝ່ພຸ້ນບໍ່ຈັກນີ້ເນາະ. ແຕ່ກ່ອນປີໃໝ່ອີກ. ກ່ອນປີໃໝ່ອີກ. ແຕ່ເດືອນ 12 ແຫຼະ. ແຕ່ເດືອນ 12 ປະກັນ. ໂດຍ. ແຕ່ຖືພາ 3 ເດືອນ. ກໍໂຕກໍເຫຼືອງຊ້ຳເຈົ້າເນາະ. ເຫຼືອງແຫຼະ ຂາດອາຫານ ຂາດເຂົ້າ. ເຫຼືອງ. ເຂົ້າໜ້ອຍຈະໃຫ້ລູກກິນ ເຂົ້າໜ້ອຍ ແບ່ງໃຫ້ລູກ ຂ້ອຍບໍ່ກິນກໍຢ່າ. ໂອ້ ໄກ່ກໍເນາະ ໂອ້ ຕອດກິນ. ໄກ່ເຂົານະ. ໄກ່ເຈົ້າບໍ່? ໄກ່ເຂົາ ຂ້ອຍບໍ່ມີຮອດໄກ່ອ້າຍເອີຍ. ນີ້ເຂົາເວົ້າວ່າ ຄັນຈະໄດ້ເງິນນີ້ ຄ່າດິນນີ້ 5 ລ້ານ ຢາກໄດ້ຈະບາຍຈະບາຍ ຈະເປັນແມ່ໝ້າຍ. ແຕ່ຄັນເຈົ້າບໍ່ນັ້ນ ຄັນຂ້ອຍຈະຕັ້ງເຮືອນເຈົ້າມ້າງເດີ ຈຳເປັນແຫຼະ ເຮັດແນວໃດ. ເພິ່ນມາບອກຈັກເທື່ອແລ້ວນີ້? ສາມເທື່ອແລ້ວເຂົາຖາມ. ຢູ່ນີ້ບໍ່? ຄົນໃນບ້ານນີ້ບໍ່? ເອີ ຄົນຢູ່ບ້ານ. ຂ້ອຍວ່າບໍ່ມີເງິນ ຄັນຂ້ອຍມີເງິນດຽວຂ້ອຍຊື້. ຄັນວ່າມີເງິນກໍຊື້ເອົາ ແລ້ວກໍເຈົ້າກໍເຊົ່າຢູ່ນີ້ສະບາຍເລີຍບັດນີ້ເນາະ. ແມ່ນ ຄັນມີເງິນ 5 ລ້ານເຂົາຢາກໄດ້. ອັນຢູ່ນີ້ ເຈົ້າປຸກຢູ່ນີ້ຈັກປີແລ້ວເຮືອນຫຼັງນີ້? 4 ປີແລ້ວ. 4 ປີແລ້ວບໍ່? ເຂົາຈະບາຍຈະບາຍ 4 ປີ ດຽວນີ້ເຂົາຖາມຕະຫຼອດເດ້ ເຂົາກໍວ່າເຂົາໄດ້ເຮືອນ ເຂົາໄດ້ເງິນ ເຂົາຢາກປຸກເຮືອນ ແລ້ວຂ້ອຍກໍວ່າຂໍຢູ່ອາກ່ອນນະອ້າຍເອີຍວ່າ ຄັນບໍ່ຄິດວ່າໄດ້ຜົວ ຄິດວ່າຊິຫາເງິນນຳກັນ ຊິຈ່າຍໃຫ້ລາວເມືອປະ ແລ້ວບໍ່ໄດ້ເລີຍ. ຢາກລະບາຍຢູ່ຂອງປ່າຂອງພື້ນນັ້ນແຫຼະ. ໂອ້ຍເນາະ. ນີ້ແຮ່ງກະແຕກຖືພາ ຫາຢູ່ຫາກິນກໍຍັງນັ້ນແຫຼະເນາະ. ຄົນນ້ອຍນີ້ດີ້ນຢູ່ບໍ່? ຕີງ ຕີງແຕ່ກາງຄືນກໍມັນຕີງແບບແຂງເຈັບ ຂອງວ່າບໍ່ໄດ້ໄປອີໂກ ບໍ່ມີເງິນເດ້. ຂ້ອຍຢາກໄປອີໂກ ບໍ່ມີເງິນ. ຂ້ອຍເຈັບຄູ່ມື້ ແລ້ວຂ້ອຍໄປຮັບຈ້າງຕະຫຼອດ. ໂອ້ ເຮັດວຽກໜັກຫຼາຍບໍ່ໄດ້ດີໃດ໋. ໂອ້ ຍໍໄມ້ຕັດໄມ້ ກົ້ມໄປນັ່ງກໍບໍ່ໄດ້ ໄປຍ່ຽວກໍບໍ່ໄດ້ນະ ຄັນມັນເຈັບ. ມັນແໜ້ນໄປເບິດນະເນາະ. ເອີ ມັນແໜ້ນ ຄັນພັກຜ່ອນ ຄ້າຍໆວ່າມັນປັ້ນເນາະ ປັ້ນ ພັກຜ່ອນທີ່ຢ້ານໝູ່ຫາຍ. ກະເຮັດ ແດດກະເຮັດ. ຮັບຈ້າງວັນ 50,000 ກີບເນາະ. 50. ໄດ້ຢູ່ປະມານເຂົ້າໄດ້ຢູ່ຈັກໂລ? ແຕ່ໃຫ້ເຂົ້າ 3 ໂລ 5 ໂລ 3 ໂລ 5 ໂລນີ້ແຫຼະ ສາມແມ່ລູກ ສີ່ແມ່ລູກໄປ ພໍໄດ້ກິນແບບນີ້ແຫຼະ. ບໍ່ມີ ມື້ນີ້ບໍ່ມີເຂົ້າ ຍັງບໍ່ໄດ້ມາເຂົ້າ ຊື້ເຂົ້າຈັກໜ້ອຍ. ເຄີຍຊື້ແບບມີເຂົ້າເປັນກະສອບໃຫຍ່ເລີຍຢູ່ບໍ່? ບໍ່ເຄີຍເດ້ ບໍ່ມີເງິນ. ໂອ້ ຊື້ແຕ່ 5 ໂລ 2 ໂລ ແນວນີ້ແຫຼະ. ເຕັມທີ່ນີ້ 2 ເຖິງ 3 ໂລ. ບໍ່ໄດ້ເຄີຍຊື້ ເຂົ້າກິນຫັ້ນໃດ ສອບໜຶ່ງ 700,000 800,000 ນ້ອງກໍບໍ່ໄດ້ເງິນ. ນ້ອງກໍຊື້ແປ້ງນົວເກືອແດ່. ນີ້ວ່າຫາເງິນວ່າໄປເອໂກນີ້ແຫຼະ. ແຕ່ຕອນນີ້ນະ ເຈົ້າຢາກໄປເອໂກລູກເຈົ້າຊັ້ນບໍ່? ແມ່ນ ກໍແຕ່ຂ້ອຍບໍ່ມີເງິນ ຂອງວ່າຂ້ອຍເຈັບຕະຫຼອດ. ໂອ້ ຂ້ອຍເຈັບຕະຫຼອດເດ້ ແຕ່ຂ້ອຍຈຳເປັນໄປ ບໍ່ໄດ້ເຂົ້າ ເມື່ອຍເຮັດວຽກກະແດດ ຈົນວ່າຮາກກໍຢາກອອກ. ຕອນນີ້ກໍຍັງເຈັບຢູ່ບໍ່ທ້ອງ? ເຈັບ ແລ້ວກົ້ມໝົດມື້ແລ້ວເຈັບ ບໍ່ໄດ້ກິນເຂົ້າເລີຍມື້ນີ້. ເອົ້າ ກິນ ແຕ່ນ້ຳ ບໍ່ຢາກເຂົ້າ ບໍ່ຢາກເຂົ້າຢາກນ້ຳ. ໃນກະໂຕຂ້ອຍເຫຼືອງ ຄັນຊິເວົ້າກໍມັນບໍ່ມີແຮງໃນກະຕົງກະໂຕເນາະ. ແມ່ນ. ບໍ່ໄດ້ໄປກະເທາະກະທະ ບໍ່ມີເງິນນັ້ນແຫຼະ ບໍ່ມີລົດບໍ່ມີລາງ ໃຜຊິພາໄປ. ແຕ່ສຳຄັນທີ່ສຸດນັ້ນຄືຢາກໄປກວດເບິ່ງຄົນນ້ອຍດຽວນີ້ເນາະ. ແມ່ນ. ເຈົ້າບໍ່ໄດ້ເຄີຍໄປຝາກທ້ອງຊັ້ນບໍ່? ບໍ່. ແຕ່ວ່າຄັນນັ້ນກໍເຮົາໄປກວດເບິ່ງກໍໄດ້ຢູ່ເນາະ. ໄດ້ ຄັນມີເງິນ. ຄັນໄປກວດນີ້ກວດຢູ່ໃສນີ້? ຊາຍແດນນີ້ແຫຼະ. ຢູ່ຊາຍແດນນີ້ບໍ່? ແມ່ນ. ອໍ ມີໂຮງບານຢູ່ເນາະ. ຢູ່ຊາຍແດນ. ເຮົາບໍ່ມີລົດ ຄົງວ່າໃຜກໍບໍ່ຢາກເອົາໄປ ຂ້ອຍຖືພາ ເຂົາບໍ່ກ້າໄປ. ເຂົາຢ້ານລົ້ມ ເຂົາຢ້ານລົ້ມຍັງເປັນໂທດ ແຕ່ຂ້ອຍວ່າບໍ່ເປັນໂທດດອກ. ໂດຍ ເອົາໄປຂ້ອຍແດ່ ເນາະ ຂ້ອຍບໍ່ມີລົດ ບໍ່ມີເງິນ 10,000 20,000 ຂ້ອຍຮັບຈ້າງໄດ້ຢູ່. ເຂົາບໍ່ໄປ ແນວເຮົາທຸກ ໃຜກໍບໍ່ຢາກໄປໃຫ້. ເຈົ້າເຄີຍຂໍເພິ່ນໄປຊັ້ນບໍ່? ຂໍວ່າ ອັນ ຊິເຕີມນ້ຳມັນລົດຈັກໃຫ້. ເຂົາບໍ່ຢາກໄປ ເຂົາຢ້ານລົ້ມ. ຂ້ອຍອົດເອົາ ເຈັບກໍຢ່າແລ້ວ. ໂອ້ ຄັນຄອດ ເກີດກໍຈະເກີດຢູ່ໃສ ຈັກຢູ່ເຮືອນ ຈັກຢູ່ໃສແລ້ວ. ຄັນເກີດລູກນີ້ບໍ່ຮູ້ ຈະໄດ້ແຕ່ໂຊກຊະຕານະນີ້ເນາະ. ແຄ່ນາຍພີ່ ຄັນໄດ້ຢູ່ເຮືອນນີ້ຍັງໄຄຢູ່ເດ້ເນາະ. ຊ່ອຍກໍໄຄແນ່ເດນີ້ ໃຫ້ເຂົາຊ່ອຍເບິ່ງ. ກາງຄືນກໍນອນຍາກ ຕີງໄປຕີງມາ ເຈັບໝົດ ເຂົ້າກໍບໍ່ໄດ້ກິນ. ເຮັດກະໂຕຂ້ອຍເຫຼືອງ. ບໍ່ ເຫຼືອງແຮງຢູ່ດອກເນາະ. ຂ້ອຍຄິດຢາກເຂົ້າແນ່ ບັດເຮືອນຊິຢູ່ແນ່ ເບິ່ງຝົນຕົກກໍບໍ່ໄດ້ເຮັດກິນ ເບື້ອງນັ້ນກໍປຽກ ຍ້າຍເບື້ອງນີ້ກໍປຽກ ຍ້າຍເບື້ອງນັ້ນກໍປຽກ ໝົດແລ້ວນະ ປຽກຮອດບ່ອນນອນ. ມື້ຄືນນີ້ປຽກໄດ້ສອງມື້ນີ້ປຽກ. ວ່າຝົນຕົກສອງມື້ໄດ້ເນາະ. ບໍ່ໄດ້ບ່ອນນອນເລີຍ. ໃຫ້ອ້າຍຂຶ້ນເບິ່ງໂລດນະ. ໂອ້ ໃຊ່ ພາເຮົາເບິ່ງໂລດກໍໄດ້ ເຈົ້າລຸກເບິ່ງກໍໄດ້ ພາເຮົາເບິ່ງ ໄປ ດຽວເບິ່ງນຳຈັກໜ້ອຍກ່ອນ. ໂອ້ ອັນໄຟເດ້ຊະ ບໍ່ໄດ້ມີບໍ່? ບໍ່ມີ ມັນຕາຍໝົດແລ້ວ ເຂົາບໍ່ໃຫ້ຕໍ່ ບໍ່ມີເງິນໃຫ້ເຂົາ. ເອົາ ຄືມີສາຍໄຟຢູ່? ສາຍໄຟບໍ່ມີເງິນໃຫ້ເຂົາ ເຂົາໃຫ້ປົດ. ໄຟນີ້ໄດ໋. ເຂົາປົດແລ້ວ ເຂົາໄຕ່ຕະບອງ ຈັກໃສ່ຕະບອງ. ເວົ້າໄປ ຄືມີສາຍໄຟນີ້ ສາຍຊາດຢູ່ ບໍ່ແມ່ນບໍ່? ສາຍໄຟກໍຂ້ອຍບໍ່ມີເງິນ ເຂົາປົດແລ້ວນີ້ ເຂົາປົດນັ້ນ ໃສ່ນະ ແຕ່ເຮືອນເຂົາ. ເອົາ ກໍປຽກໝົດແລ້ວບ່ອນນັ້ນ. ເຮົານອນແຕ່ບ່ອນດຽວນີ້ແຫຼະ ສາມແມ່ລູກ ນອນແຕ່ຈົງດຽວນັ້ນແຫຼະ. ນີ້ກໍປຽກໝົດ. ໝ່ອງຫຼັບໝ່ອງນອນ. ປ້ອ ອັນນັ້ນມັນໝ່ອງສັງກະສີຫຼຸດບໍ່ອັນນັ້ນນະ? ມັນຫັກໝົດ. ຫັກຫຼຸດແລ້ວເນາະ. ມັນຫັກ. ເຮົາບໍ່ໄດ້ນອນ ບັດຝົນຕົກ ລູກເຮົານອນ ເຮົານັ່ງນີ້ ເຮົາຢ້ານລູກເຮົາປຽກ. ທ້ອງແກ່ແລ້ວນີ້ເນາະ 6 ເດືອນນີ້ເນາະ. ເອົາ ເຂົ້າກໍໝົດເດ້ ເຂົ້າ. ໂດຍ ເອົາ ໄປ ອອກມາກໍໄດ້ຊັ້ນເນາະ. ບໍ່ມີເຂົ້າກິນລະ. ພຸ້ນ ມືດມາອີກເດ້ເນາະ. ປຽກແລ້ວມື້ນີ້ ບໍ່ໄດ້ນອນແລ້ວມື້ນີ້ ນັ່ງຢູ່ນອກ. ຄຶ້ມແລ້ວແຫຼະເຈົ້າເນາະ. ຍ້າຍເບື້ອງນັ້ນ ເບື້ອງນັ້ນກໍໝົດ. ອັນຝັ່ງທາງລູກເຈົ້າ ຜູ້ນັ່ງນີ້ ຫັກມາແລ້ວເສົາກໍ. ອັນນີ້ອັນຫ້ອງຄົວບໍ່? ເພິ່ນຄົວເຮັດກິນກໍປຽກໝົດແລ້ວ. ຈັກຊິຍ້າຍຢູ່ໃສ ຢູ່ໃສກໍປຽກ. ຈັກຊິຍ້າຍບ່ອນໃດບ່ອນໃດ. ບໍ່ໃສ່ບໍ່ໄດ້ແລ້ວ ແຫ້ງກະເຕັກແລ້ວຢູ່ນະ. ເນາະ ນີ້ກໍຊອດໝົດ. ອັນສຸດໆໃນຕອນນີ້ນີ້ ເຮົາຖາມນີ້ ສິ່ງທີ່ສຸດໆຕອນນີ້ນະ ຕ້ອງການຫຍັງ? ຂາດໝົດທຸກຢ່າງອ້າຍ ຂາດຄຳເງິນກໍບໍ່ມີ ເຂົ້າແຫ້ງກະເຕັກ ຄັນບໍ່ໄດ້ຮັບຈ້າງບໍ່ໄດ້ຮອດເຂົ້າກິນ. ແຕ່ຊິວ່າ ລົດລາງກໍບໍ່ມີນະ ຍາກ ຢາກໄປໂຮງໝໍ ກໍບໍ່ໄດ້. ຄັນຊິເວົ້າກໍເອົາເລື່ອງປາກທ້ອງຊະເນາະ. ປາກທ້ອງກໍເຂົາບໍ່ໄປ ເຂົາບໍ່ຢາກໄປ. ເ ເຮົາຢາກໃຊ້ຢູ່ຄ່າລົດ ເຮົາຮັບຈ້າງເຮົາໄດ້ຄ່າລົດຄ່ານ້ຳມັນ ກໍເຮົາບໍ່ໄປແລ້ວ. ເຮົາເກີດຈັກມື້ໃດ ເຮົາເກີດຜູ້ດຽວຢູ່ເຮືອນນີ້ແຫຼະ. ຄັນວ່າໄປໂຮງໝໍກໍບໍ່ໄດ້ລົດອີກ. ອັນນັ້ນທາງຍາດພີ່ນ້ອງເຈົ້າໄດ້ໃສ ຢູ່ບໍ່ໄດ້ມີບໍ່? ບໍ່ມີ ພໍ່ກໍພໍ່ແທ້ ແມ່ກໍແມ່ລ້າ. ຮະ? ພໍ່ກໍພໍ່ແທ້ ແມ່ກໍແມ່ລ້າ. ໃຜຊິເບິ່ງເຮົາ ເຂົາບໍ່ຢາກເຫັນ. ບໍ່ ອັນອ້າຍເອື້ອຍນ້ອງນີ້ບໍ່ໄດ້ມີບໍ່? ບໍ່ມີ ຜູ້ດຽວຂ້ອຍ ລູກກົກແມ່ເຮົາຕາຍ. ອ້າຍນ້ອງກໍຊິບໍ່ໄດ້ມີບໍ່? ບໍ່ມີ. ຄັນເຮົາມີ ເຮົາບໍ່ເປັນແບບນີ້ດອກ ໄດ້ດອກ ເຮົາໄປໂຮງໝໍ ຄັນຂ້ອຍໄປຜ່າທ້ອງ ກໍຊິມີພໍ່ ເບິ່ງຢູ່ເນາະ. ອັນເຮືອນຫຼັງໃກ້ໆນີ້ໄດ້ໃສ ເຮືອນພີ່ນ້ອງບໍ່? ບໍ່ ເຮືອນໝູ່ຊື່ໆ ຢູ່ ມັນໃກ້ເຮືອນຄຽງຊັ້ນບໍ່? ຢູ່ຄຽງໆກັນຊື່ໆ. ພໍ່ກັບແມ່ໄດ້ຊະ ຍັງຢູ່ບໍ່? ຍັງ ກໍເຂົາຢູ່ເທິງ ເຂົາກໍທຸກຍາກ ເຂົາກໍບໍ່ໄດ້ລົດຄືກັນ. ພໍ່ກັບແມ່ນີ້ກໍຍັງເບິດຢູ່ລະວ່າ? ແມ່ກໍແມ່ລ້າ ແມ່ແທ້ຕາຍ ໄດ້ຜູ້ດຽວ ຂ້ອຍກັບແມ່ຂ້ອຍ ແມ່ໃໝ່ເນາະ. ມັນຊິເວົ້າກັບແມ່ ແມ່ລ້ຽງເນາະ. ເນາະ ຍ່າງເມື່ອຍ ຍ່າງແຕ່ບ້ານຫ້ວຍຊານ ຍ່າງ ຍ່າງດຸກໍແຂງໝົດນີ້ ຈົນບໍ່ສາມເທື່ອ ຍ່າງ ຍ່າງໄດ້ນີ້ເນາະ. ຍ່າງໄປເຊົ້າກໍຍ່າງ ໄປມາແລງກໍຍ່າງ ພັກຜ່ອນຈັກກໍໄດ້ເທື່ອ. ກະເປົາຫຍັງຊະນະ? ກະເປົາ ມີຫຍັງ ໝາກມ່ວງ ມີຫຍັງຢູ່ໃນ? ໝາກມ່ວງ. ໂອ້ ເອົາມາ ໂອ້ ໝາກມ່ວງ ເຂົາໃຫ້ກິນໝາກມ່ວງ ກິນສົ້ມນີ້. ອໍ ໝາກມ່ວງເນາະ. ບໍ່ມີຫຍັງ ບໍ່ໄດ້ກິນສົ້ມ ບໍ່ມີແຮງເນາະ. ເຮົາເມື່ອຍ ເມື່ອຍແຫຼະເນາະ ທ້ອງເຮັດວຽກເຮັດງານແນ່ນອນຢູ່ແລ້ວ. ເຂົາວ່າໄປຮັບຈ້າງ ໝູ່ເຂົາວ່າເຈົ້າໄປຜ່າທ້ອງລະບໍ່ ເຂົາວ່າເຂົາບໍ່ມີລົດໄປ ເຂົາບໍ່ພາໄປ. ບໍ່ມີເງິນ ເຂົາວ່າຄັນເຈົ້າເກີດລູກເກີດຢູ່ໃສກໍເກີດຢູ່ເຮືອນນະ ຊິກໍຈຳເປັນແຫຼະ. ເກີດໂຮງໝໍກໍບໍ່ມີເງິນ. ໂອ້ ເພິ່ນກໍຕ້ອງໃຊ້ຈ່າຍຢູ່ແລ້ວ. ຜົວກໍປະໄປເລີຍເນາະ. ໂດຍ. ຄົນບ້ານໃດນະ? ໄຊຍະ. ຊື່ບ້ານຫັ້ນໃດ? ບ້ານໃຜ? ບ້ານຜົວນະ. ກໍໄຊຍະນັ້ນແຫຼະ. ໄຊຍະນີ້ມັນຂຶ້ນແຂວງໃດເອີຍ? ເຈົ້າບໍ່ໄດ້ຖາມບ້ານລາວບໍ່? ບໍ່. ຊື່ຫຍັງເອົາ? ແຂວງ ຈັກເຂົາເວົ້າ ເຂົາກໍບໍ່ຖາມ. ຊື່ຫຍັງ ບ້ານຜົວເຈົ້ານະ? ຊື່ເສີດ. ຊື່ເສີດ. ຊື່ເສີດ ຄົນໄຊຍະເນາະ. ແມ່ນ. ລາວມາເຮັດວຽກເຮັດງານຢູ່ນີ້ ບັດນີ້ກໍເລີຍອັນນີ້ເນາະ. ເຮົາຄິດວ່າເຂົາແພງລູກເຮົາ ຢາກເປັນເຮືອນເປັນຊານໃຫ້ລູກສະບາຍ ຮູ້ຈັກເຂົາປະເຂົາຖິ້ມແບບນີ້ ບັດຖືພາແບບນີ້ ເຮົາກໍບໍ່ຮູ້ ຄັນເຮົາຮູ້ແບບນີ້ ເຮົາກໍບໍ່ເອົາດອກ. ເອົາ ອັນໃດເນາະ ຈັ່ງໃດກໍອົດທົນສູ້ເອົາຫັ້ນແຫຼະເນາະ. ໄດ້ເກີດແທ້ໆ ພີ່ນ້ອງເອີຍເນາະ ຈຳເປັນແລ້ວ ມີຫຍັງກະອຸປະສັກ ເຂົາກໍໝາງພົ້ນນີ້ແຫຼະ ເຮົາບໍ່ໄດ້ບ່ອນນອນ. ປຽກໝົດ. ເອົາ ຫັ້ນແຫຼະເນາະ ສາວວັນ ມີແຕ່ວ່າຄັນມີໂອກາດວັນເວລາເນາະ. ໂດຍ. ອັນນີ້ບໍ່ຊຽງຊິເຂົ້າມາຢ້ຽມຢາມຖາມຂ່າວໃໝ່. ໂດຍ. ອັນຄັນວ່າຄັນເຂົ້າມານີ້ປະມານຈັກໂມງເຈົ້າຢູ່? ກໍຄັນຂ້ອຍບໍ່ໄປ ເຈົ້າ ຂ້ອຍຢູ່ ຄັນມາກໍຊ່ຳນີ້ແຫຼະ ໄປຮັບຈ້າງ. ອໍ ຄັນວ່າຊ່ວງຕອນແລງເນາະ 3-4 ໂມງແລງເນາະ. ຫຼືວ່າຊ່ວງຕອນເຊົ້ານີ້ຍັງບໍ່ທັນເນາະ. ບໍ່ທັນ. ຂ້ອຍໄປແຕ່ 6 ໂມງເນາະ. ຂ້ອຍໄປແຕ່ 6 ໂມງ. ເອົາ ເບິ່ງກ່ອນພີ່ນ້ອງເອີຍ ເງິນໃຫ້ລາວພໍໄດ້ອັນນີ້ກ່ອນ ພໍໄດ້ເຕີມ ອັນນີ້ພໍໄດ້ຊື້ຢູ່ຊື້ກິນ. ໂດຍ. ພໍໄດ້ແປ້ງນົວຫັ້ນແຫຼະເນາະ. ໂດຍ ຂອບໃຈຫຼາຍໆ. ຂ້ອຍທຸກຂ້ອຍຍາກ ຖືພານັ້ນ ຊ່ອຍກັນໄປນີ້ແຫຼະ ເຮັດນີ້ໄດ້ ວ່າບໍ່ໄດ້ມາຫາແຕ່ເຫິງແລ້ວ. ໂດຍ ໂດຍ. ວ່າມາເຮັດວຽກຢູ່ແຖວ ຢູ່ບ້ານສະກີພີນ ໃຫ້ຂຶ້ນມາພີ້. ໂດຍ. ແລ້ວກໍຊິເລາະລົງໄປພຸ້ນແຫຼະ. ເຈົ້າຮູ້ຢູ່ບໍ່ບ້ານສະກີພີນ? ອໍ ແຖວບ້ານດົງນີ້ເດ້. ແມ່ນ ຮູ້. ໂດຍ ໂດຍ ເອົາ ເຮົາຊ່ອຍເຫຼືອເບື້ອງຕົ້ນເດີ 100,000 ກີບເດີ. ໂດຍ ຂອບໃຈ. ສອງມື້ພໍໄດ້ເຮັດວຽກເຈົ້າເນາະ. ໂດຍ ໂດຍ ຂອບໃຈຫຼາຍໆ. ເອົາ ຈັ່ງໃດກໍສູ້ໆເນາະ. ບໍ່ຊຽງເດີນທາງກ່ອນ ບັດນີ້ມັນຄ່ຳມືດເດ້ເນາະ ດຽວຟ້າຝົນກໍຊິຕົກ. ໂດຍ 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 ເອົາ ສະບາຍດີເດີ. ໂດຍ ຂອບໃຈຫຼາຍໆ. ເອົາ ເອົາ ດຽວເລາະເບິ່ງເທິງຫຼັງຄາເຮືອນໜ່ອຍເດີ. ໄດ້ຫຍັງກິນລະມື້ແລງ? ບໍ່ໄດ້ກິນຫຍັງ. ເຂົ້າກໍບໍ່ມີ. ໄປຊື້ຕົ້ມໝີ່ກໍໄດ້ເນາະ. ຊື້ໝີ່ມາຕົ້ມເດີ ພໍໄດ້ອຸ່ນເຄື່ອງ ຊື້ໄຂ່ກໍໄດ້. ກະຊິຢູ່ນີ້ແຫຼະພີ່ນ້ອງເອີຍ ທີ່ດິນເນາະ ຕາມທີ່ລາວເວົ້ານີ້ ກະຊິຢູ່ໂຊນປະມານນີ້ແຫຼະ ປູກຜັກປູກຫຍ້າ. ອັນນີ້ແມ່ນຫຍັງຊະນີ້? ອັນນີ້ລາວຂຸດໄວ້ອັນນີ້ເນາະ. ຫ້ອງນ້ຳລາວບໍ່ ຫຼືວ່າຈັ່ງໃດນີ້ເນາະ? ປາໂທ້ ຫຼຸດໄປເບິດແລ້ວເນາະ. ເອົາ ໃຫ້ທາງຂ້າງເນາະ ຝົນສາດກະປຽກຄືລາວວ່າຫັ້ນແຫຼະພີ່ນ້ອງ ວ່າຟ້າຝົນມັນສາດ. ໄປຊື້ກະໄດ້ ໃຫ້ລູກເຈົ້າຫັ້ນກະໄດ້ ໄປຊື້ຫັ້ນ ຊື້ຫຍັງມາກິນກະຊື້ໂລດ. ໂອ້ ໄປເບິດເລີຍເນາະ. ເອົາ ຢູ່ໜ້າທາງຂຶ້ນມາພໍດີເລີຍພີ່ນ້ອງເອີຍ. ນີ້ ນັ້ນກະທາງຍ່າງຂຶ້ນມານີ້ ມັນຊິມີຫ້ວຍເນາະ. ຂຶ້ນມານີ້ມັນຊິມີຫ້ວຍ ແລ້ວຂຶ້ນມາເຮືອນນັ້ນກະຢູ່ຂວາມືນີ້ແຫຼະເນາະ. ເອົາ ດຽວບໍ່ຊຽງຂັບລົດລົງໄປເບິ່ງກ່ອນເນາະ ເພາະວ່າມັນມີອັນນ່າຫ້ວຍເນາະ. ອັນນີ້ໄປເບິ່ງນຳກັນເນາະພີ່ນ້ອງເນາະ. ເອົາ ນີ້ກະຖືວ່າອີກເຂດໜຶ່ງເນາະ. ນີ້ກະຊິເປັນທາງອອກ ທາງລູກລັງເດ້ພີ່ນ້ອງເອີຍ ລົດມີເຕັນ. ສ່ວນຫຼາຍນີ້ເຂົາເຈົ້າກະຊິມາອາບນ້ຳອາບຫຍັງຢູ່ຫ້ວຍນີ້ແຫຼະພີ່ນ້ອງເນາະ. ນີ້ແຫຼະ ນີ້ຕາໜ້ານີ້ ຫ້ວຍ ແຖວໝູ່ບ້ານນີ້ແຫຼະເນາະ ທັງອາບທັງກິນ. ແຕ່ວ່ານີ້ເພິ່ນຊິມີອັນນ້ຳອັນນີ້ຢູ່ແຖວນີ້ ນ້ຳສ້າງນີ້ແຫຼະເນາະ ນີ້ແຫຼະ. ນີ້ເຂົາເຈົ້ານີ້ອາບນ້ຳອາບໃນຢູ່ນີ້ແຫຼະພີ່ນ້ອງເອີຍ ອາບນ້ຳແລ້ວກະຊັກເສື້ອຜ້າໜ້າແພເນາະ. ຊັກເສື້ອຜ້າໜ້າແພ ອາບນ້ຳອາບໃນນີ້ແຫຼະ. ນ້ຳກະບໍ່ຄ່ອຍຫຼາຍປານໃດອັນນີ້ເນາະ. ອັນນີ້ກະນີ້ແຫຼະພີ່ນ້ອງເອີຍເນາະ. ມາຕັກນ້ຳນີ້ຈະເປັນນ້ຳບໍ່ ໝ່ອງນ້ຳກິນ ໝ່ອງທີ່ວ່າລາວເຄີຍພາບ່າວຊຽງມາເບິ່ງນີ້ແຫຼະເນາະ. ອັນນີ້ເຂົາເຈົ້າອາບນ້ຳອາບໃນນີ້ແຫຼະພີ່ນ້ອງເອີຍເນາະ. ໂອ້ ເຢັນຄັກແລ້ວນີ້ພີ່ນ້ອງເນາະ ເນາະ. ໄປລະພີ່ນ້ອງເນາະ ມີແຕ່ວ່າເດີນທາງຕໍ່ກ່ອນ ບາດນີ້ບ່າວຊຽງກັບພີ່ນ້ອງເນາະ ເປັນອີກເຂດໜຶ່ງເນາະ ຝາກພໍ່ແມ່ພີ່ນ້ອງພິຈາລະນາ ຫຼືວ່າຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ມີໂອກາດວັນເວລາ ດຽວບ່າວຊຽງເຂົ້າມາຢ້ຽມຢາມ ຖາມຂ່າວລາວໃໝ່ເນາະ. ຜົວກະປະ ທ້ອງ 6 ເດືອນພີ່ນ້ອງເອີຍ ແລ້ວກະເປັນແມ່ກະໝ້າຍມາກ່ອນອີກເນາະ ລູກສີ່ ໂອ້ຍເນາະ. ເອົາ ຈັ່ງໃດກະເປັນກຳລັງໃຈໃຫ້ເດີເນາະ ສູ້ໆເນາະ ເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເນາະ. ເຮົາກະບໍ່ຢາກພົບຢາກເຈີດອກ ແຕ່ວ່າມັນພົບເຈີແລ້ວ ເຮົາກະ ຖ້າບໍ່ສູ້ແລ້ວກະຍັງໄປບໍ່ລອດແລ້ວພີ່ນ້ອງເນາະ. ເພື່ອປາກເພື່ອທ້ອງ ເພື່ອຄອບເພື່ອຄົວ ເພື່ອຫຼາຍສິ່ງຫຼາຍຢ່າງເນາະ ມັນພາລະພີ່ນ້ອງເນາະ. ຕາມນັ້ນແຫຼະພີ່ນ້ອງເນາະ ຄຶ້ມໆມາແລ້ວ ຟ້າຝົນກະຊິຕົກ ພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.